ຝຶກອົບຮົມການສ້າງເປັນຄູຝຶກກ່ຽວກັບວິທີການເກັບກ່ຽວ ແລະ ການຈັດການຫຼັງການເກັບກ່ຽວສຳລັບພືດໃຫ້ແກ່ພະນັກງານກະສິກຳ. ສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີຝຶກອົບຮົມການສ້າງເປັນຄູຝຶກກ່ຽວກັບວິທີການເກັບກ່ຽວ ແລະ ການຈັດການຫຼັງເກັບກ່ຽວສຳລັບພືດ ໝາກເລັ່ນ, ໝາກເຜັດ, ກະຫຼ່ຳປີ ແລະ ຜັກບົວແບງ ໃຫ້ແກ່ພະນັກງານຂົງເຂດກະສິກຳ ແລະ ສິ່ງແວດລ້ອມສາມແຂວງຄື ນະຄອນຫຼວງວຽງຈັນ, ຈຳປາສັກ ແລະ ເຊກອງ. ພິທີຝຶກອົບຮົມມີຂຶ້ນໃນວັນທີ 21 ຫາວັນທີ 22 ມັງກອນ 2026 ຢູ່ທີ່ສູນຝີມືລາວຈີນ ເມືອງປາກຊ່ອງ ແຂວງຈຳປາສັກ, ໃຫ້ກຽດເຂົ້າຮ່ວມຂອງທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສົມໝາຍ ຈັນທະວິລາດ ຮອງຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ, ມີວິທະຍາກອນທີ່ເປັນຊ່ຽວຊານຈາກສູນພືດຜັກໂລກ, ຈາກສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ມີສຳມະນາກອນຈາກຂະແໜງປູກຝັງ ຫ້ອງການກະສິກຳ ແລະ ສິ່ງແວດລ້ອມ ສາມເມືອງ ແຂວງເປົ້າໝາຍຂອງໂຄງການຄື ນະຄອນຫຼວງວຽງຈັນ, ຈຳປາສັກ, ເຊກອງ ເຂົ້າຮ່ວມ. ທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກົມປູກຝັງ ໃຫ້ຮູ້ວ່າ ການຝຶກອົບຮົມສ້າງເປັນຄູຝຶກວິທີການເກັບກ່ຽວ ແລະ ການເກັບກ່ຽວຫຼັງການເກັບກ່ຽວສຳລັບພືດໝາກເລັ່ນ, ໝາກເຜັດ, ຜັກກະຫຼ່ຳ ແລະ ຜັກບົວແບງ ຕາມລະບົບຜະລິດກະສິກຳສະອາດ ແມ່ນຈຸດປະສົງເພື່ອທົດສອບ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ ເພື່ອແນໃສ່ຜົນຜະລິດໃຫ້ມີຄວາມປອດໄພ ແລະ ໃຫ້ໄດ້ປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ ແລະ ຫຼຸດຜ່ອນການນຳເຂົ້າ. ໃນການຝຶກອົບຮົມແມ່ນມີທັງພາກທິດສະດີ, ພາກທົດລອງໃນການປະຕິບັດຕົວຈິງ ແລະ ສຳລັບບົດຮຽນທີ່ນຳມາຝຶກອົບຮົມ ໜຶ່ງ ການນຳສະເໜີກ່ຽວກັບວິທີການເກັບກ່ຽວ ແລະ ການຈັດການຫຼັງການເກັບກ່ຽວພືດຜັກ, ສອງ ເຕັກນິກການເກັບກ່ຽວ ແລະ ຊ່ວງເວລາການຕັດຊອມ, ການຄັດແຍກ, ການຫຸ້ມຫໍ່, ການເຮັດໃຫ້ເຢັນ, ການຈັດເກັບ, ການຂົນສົ່ງ ແລະ ການຕະຫຼາດ, ສາມ ວິທີການຫຼັງການເກັບກ່ຽວ, ການຄວບຄຸມຄຸນນະພາບ ແລະ ມາດຕະຖານຄວາມປອດໄພ, ການຕິດຕາມ ແລະ ການປະເມີນວິທີການປະຕິບັດຫຼັງການເກັບກ່ຽວ.